ຫາໃນເລື່ອງການເຈັບປ່ວຍ. ພະເຈົ້າຈຶ່ງບອກວ່າຢູ່ໃນພະຄຳພີວ່າ ເມື່ອພິສູດ ແລະ ຈັດການໂລກທຸກຢ່າງ ຈົ່ງອອກໄປ. ພະເຢຊູໄດ້ເຄີຍສັ່ງຕົ້ນມະເດື່ອນັ້ນ, ມະເດື່ອກໍຫ່ຽວແຫ້ງ. ເມື່ອຕົ້ນມະເດື່ອກໍຫ່ຽວແຫ້ງນັ້ນ, ເມື່ອເຂົາກັບມາແຕ່ກຸງເຢຣູຊາເລັມນັ້ນ, ບໍ່ຮູ້ວ່າກີ່ເດືອນກີ່ປີນັ້ນ, ພະຄຳພີບໍ່ໄດ້ຢືນຢັນ. ແຕ່ມາຮອດຈຸດນັ້ນ, ເປໂຕໄດ້ເຫັນຕົ້ນມະເດື່ອຫ່ຽວແຫ້ງ. ພະອົງນັ້ນກໍຖືໂອກາດສັ່ງສອນເຂົາ. ບໍ່ແມ່ນພະອົງບອກວ່າ ເຮົາຄືເຂົາເຈົ້າມີລິດອຳນາດຫຼາຍ ຈຶ່ງຈະຍ້າຍພູເຂົານີ້ລົງສູ່ທະເລໄດ້, ແຕ່ພະອົງວ່າ ຖ້າເຈົ້າມີຄວາມເຊື່ອ. ດັ່ງນັ້ນໃນພະຄຳພີຂຽນໄວ້ ມັດທາຍ ຫຼື ມັດທິວ, ມັດທາຍບົດທີ 21 ຂໍ້ທີ 21 ບອກເຖິງ 22 ບອກວ່າ ພະເຢຊູຈຶ່ງຕອບວ່າ ເຮົາບອກພວກເຈົ້າຕາມຄວາມຈິງວ່າ ຖ້າພວກເຈົ້າມີຄວາມເຊື່ອ ແລະ ບໍ່ສົງໄສ, ພວກເຈົ້າກໍເຮັດຕໍ່ຕົ້ນມະເດື່ອນີ້ໄດ້ ເໝືອນດັ່ງທີ່ເຮົາໄດ້ເຮັດນັ້ນ ໄດ້ເຮັດ. ບໍ່ພຽງແຕ່ເທົ່ານັ້ນ, ພວກເຈົ້າສາມາດສັ່ງແມ່ນແຕ່ພູເຂົາໜ່ວຍນີ້ວ່າ ຈົ່ງເຄື່ອນລົງໄປທະເລ, ກໍຈະເປັນໄປຕາມນັ້ນ. ຖ້າພວກເຈົ້າມີຄວາມເຊື່ອ, ພວກເຈົ້າກໍຈະໄດ້ຮັບຕາມທີ່ພາວະນາອະທິຖານຂໍໃນສິ່ງນັ້ນ. ພີ່ນ້ອງທີ່ຮັກ, ພະເຢຊູຈຶ່ງວ່າ ຖ້າເຈົ້າມີຄວາມເຊື່ອນະ, ເຈົ້າຈະເຮັດກັບຕົ້ນມະເດື່ອເໝືອນກັບທີ່ເຮົາເຮັດກັບຕົ້ນມະເດື່ອນັ້ນ. ແຕ່ຢ່າສົງໄສ. ການທີ່ພູເຂົາໝາຍເຖິງໂລກບາງຢ່າງຢູ່ໃນຊີວິດຂອງເຮົາ. ບາງຄົນຈະມີໂລກເບົາຫວານ, ເຮົາອະທິຖານສັ່ງດ້ວຍຄວາມເຊື່ອ, ເວົ້າກັບໂລກເບົາຫວານ, ໂລກເບົາຫວານຈົ່ງອອກໄປຈາກຮ່າງກາຍນີ້, ສັ່ງໃນນາມຂອງພະເຢຊູ. ໂລກຕັບຈົ່ງອອກໄປຈາກຮ່າງກາຍນີ້, ສັ່ງໃນນາມຂອງພະເຢຊູ. ອະທິຖານດ້ວຍຄວາມເຊື່ອ, ເວົ້າກັບໂລກທີ່ມັນເກີດຂຶ້ນໃນຊີວິດຂອງເຮົາ. ບາງຄົນມີຫຼາຍໆພູເຂົາ, ຄືມີຫຼາຍໆໂລກຢູ່ໃນຊີວິດຂອງເຮົາ. ໂລກຫຍັງ? ຫຼາຍໆໂລກ, ຄວາມເຈັບປ່ວຍ, ໂລກໄຂ້ເຈັບ, ໂລກເບົາຫວານ, ຄວາມດັນ, ກະເພາະ, ລຳໄສ້, ໂລກມະເຮັງ, ອາການປວດຄໍໃນຮ່າງກາຍ, ເຈັບປວດ, ຄືທຸກຢ່າງທີ່ໂລກ